ມ່ນບໍ່? ໂງ່ເຂົາ. ເຈົ້າກໍມີໂງ່ບໍ່? ມີຢູ່ ແຕ່ຢູ່ແຕ່ນາ. ຖາມຜູ້ສາວ. ແມ່ນ. ຖືວ່າບ້ານນີ້ນີ້ຖືວ່າອຸດົມສົມບູນພີ່ນ້ອງ ເຖິງຈະຢູ່ຫ່າງໄກໄດ໋ ແຕ່ຊາວບ້ານເຂົາເຈົ້ານີ້ຢູ່ແບບລຽບງ່າຍ ສະດວກສະບາຍ ຍັງມີສິ່ງທີ່ອັນນັ້ນກໍຄືກົກພ້າວ ບ້ານຊົນເຜົ່າຜູ້ໄທເກົ່າແກ່ດັ້ງເດີມ ຕົ້ນຕຳລັບອີ່ຫຼີເດ້ ບ້ານນີ້ນະພີ່ນ້ອງ. ກວ້າງກໍກວ້າງເດ້ ແລະ ສິ່ງທີ່ປະທັບໃຈນັ້ນກໍຄືແບບບ້ານກໍສະອາດສະອ້າງນະ ບໍ່ຄ່ອຍເຫັນໂງ່ເຂົ້າມາ ເພາະວ່າຮົ້ວເຂົາອ້ອມແຖວບ້ານນີ້ ໂງ່ເຂົາເຈົ້າຈະຢູ່ນອກພຸ້ນໝົດເລີຍພີ່ນ້ອງ ໂງ່ເຂົາເຈົ້ານະ ບໍ່ຄ່ອຍຢູ່ເດ້ພີ່ນ້ອງເອີຍ. ຕົ້ນພ້າວຫຼາຍຫວ່າງນີ້ ຕົ້ນພ້າວຫຼາຍຂະໜາດພີ່ນ້ອງ ສະໄໝນັ້ນຄືຊິແມ່ນໄມ້ຂະຍຸງຫຼາຍຂະໜາດ ແຖວນີ້ເຂົາເຈົ້າເອົາມາປູກໄວ້ນະພີ່ນ້ອງນະ. ນີ້ ເຮືອນຫຼັງນີ້ກຳລັງກໍ່ສ້າງນີ້ ສ່ວນຫຼາຍເຂົາເຈົ້າກໍແກ່ມາແຕ່ເມືອງວັງເນາະ ສະແດງວ່າເມືອງໄຊບົວທອງນີ້ຈະໄກກວ່າຈຸດຊຸມເມືອງວັງທີ່ເຮົາເດີນທາງມານີ້ນະ ຈະໄກກວ່ານະພີ່ນ້ອງນະ ເນາະ. ໂອ້ ລາວແຖວນີ້ເຂົາປູກໝາກຂິດຫຼາຍໆເດ້ພີ່ນ້ອງ ເຫັນແຕ່ເບ້ໝາກຂິດ ເບ້ໝາກຂິດ ເບ້ໝາກເຜັດເນາະ ແຕກຕ່າງກັນ. ໂອ້ ມະຂາມດົກຂະໜາດພີ່ນ້ອງ ມະຂາມ ມະພ້າວ ໃນຊົນນະບົດບ້ານເຮົາພີ່ນ້ອງເອີຍ ບໍ່ໄດ້ຄ່ອຍໄດ້ຍິນສຽງຕູ້ເລີຍພີ່ນ້ອງມານະເນາະ ເພາະວ່າສ່ວນຫຼາຍບໍ່ຄ່ອຍມີຄົນຢູ່ບ້ານ ເຂົາເຈົ້າໄປຫາຢູ່ຫາກິນ ແລະ ຊ່ວງນີ້ກໍຍັງເຮັດມັນຢູ່ເດ້ພີ່ນ້ອງເອີຍ ເຂົາເຈົ້າຍັງຮັບຊື້ມັນຢູ່ ກໍເລີຍບໍ່ຄ່ອຍເຫັນຜູ້ໃດຢູ່ເຮືອນເລີຍເດ້ ພໍດີມີເຫັນພີ່ນ້ອງ ນະ ຈະອ່ອນແຕ່ໜ້າເຂົານີ້ເພັ່ງດີອີ່ຫຼີພີ່ນ້ອງ. ອໍ ອັນນີ້ໄມ້ ເປັນໄມ້ລະໂຄເດ້ນີ້ ໄມ້ເປີຍຊ້ຳທຸກຄົນ. ໂອ້ ບໍ່ຄິດບໍ່ຝັນວ່າຍັງມີແນວຕຳຢູ່ເດ້ນີ້ພີ່ນ້ອງ ຄົກເຂົາເຈົ້າເດ້ນີ້. ບ້ານນີ້ກໍຍັງມີຢູ່ນີ້ ເຂົາຕຳເຂົ້າເດ້ ເວລາເຂົາຊິເຮັດເຂົ້າຕົ້ມເຂົ້າຫຍັງເຂົາຕຳນີ້ ມີສະພີ່ນ້ອງ. ມີສະເຂົາຕຳເນາະ ມີເຮືອນດອກໄມ້ນີ້ ເພາະວ່າມີວັດເດ້ ທີ່ແມ່ນສາສະໜາພຸດນະ ເຂດນີ້ພີ່ນ້ອງ ກໍຍັງມີໃຫ້ເຫັນເນາະ ທີ່ເຮົາເຫັນນີ້ຍັງມີໄມ້ແປ້ນທີ່ເຂົາມຸງນີ້ນະ ທາງລຸ່ມນີ້ພີ່ນ້ອງ. ອັນນີ້ຈະຊິແມ່ນເຮືອນຄົວນະ ເວົ້າແລ້ວພວກຜູ້ໄທຕ້ອງມີຊານພີ່ນ້ອງ ເນາະ. ນີ້ຄືບັນຍາກາດໃນຍາມຄ່ຳໆ. ອາກາດນີ້ຮ້ອນຂະໜາດມາປັດຈຸບັນນີ້ພີ່ນ້ອງເອີຍ. ໂອ້ ພາກັນເຮັດພີເລີນີ້ແຊວໆຢູ່. ໂອ້ຍ ເຂົາມີສະບາຍ ເຂົາມີສະບາຍ. ໂອ້ ມາຢ້ຽມເດວ. ມາຢ້ຽມເດວ. ໂອ້ ພີ່ນ້ອງມາຢ້ຽມກັນນະ ມາຢ້ຽມມາເບິ່ງມາແຍງ ຄືກຳລັງເຈີກັນ. ນີ້ແຫຼະຜູ້ໄທເນາະ. ມີໄດ້ໄປໂຮງໝໍບໍ່ຊະ? ມີໄປ ເຈົ້າກໍມີສະບາຍດີ. ມັນຮ້ອນເນາະ ມາລ່ຳເລີຍ ຫາກະໄຄ. ໂອ້ ນີ້ເຮືອນເວລາໃໝ່ພີ່ນ້ອງ ຍັງມີໃຫ້ເຫັນຢູ່ເລີຍພີ່ນ້ອງເອີຍ ແຕ່ເຂົາເຈົ້າກໍເຮັດບໍ່ແລ້ວເນາະ ເຮັດອັນ ຫາໄມ້ມາແອ້ມໄວ້ເດ້ ຈັ່ງໃນລະດູການຝົນເນາະ ມາຮອດກັນຫຍຸ້ງຍາກ. ຫຼັກໆຄືເຫັນນີ້ເນາະ ເຂົາເຈົ້າເຮັດໂຮນປຸ ເຄື່ອງປຸຂອງຝັງນີ້ດີຂະໜາດທຸກຄົນ ວ່າຢ້ານສັດລ້ຽງເຂົ້າເນາະ ຢ້ານໂງ່ເຫົ່າໄດ໋. ອັນນີ້ເປັນໜໍ່ຄາປ່າ ໜໍ່ຄານ້ອຍໆນະທຸກຄົນນະ ເປັນປ່າຢູ່ເນາະ ເຂົາເຈົ້າປຸ ເຂົາເຈົ້ານິຍົມກັນກິນນະ ເວລາເຊີລາບເຊີກ້ອຍອີ່ຫຍັງຕ່າງໆເດ້ເນາະ. ເປັນທາງທຳມະດານີ້ ໂຮງສີກະເຂົາຕັ້ງໄວ້ໃນຕາລາງລາວນະ ເປັນໂຮງສີນ້ອຍເດ້ ເຮົາຈະລັງເຫັນນີ້ ບາງເທື່ອກັບພີ່ນ້ອງເຂົາເຈົ້າມາສີນຳກັນ ຍັງມຸງແປ້ນຢູ່ເດ້ ເລົ້າເຂົ້າເຂົາເຈົ້າພີ່ນ້ອງ ບັກເຍີໜຶ່ງ ເປັນແຫຼ່ງອູ່ເຂົ້າ ເຮັດແຕ່ໜ້າປີນະ ບ້ານນີ້ພີ່ນ້ອງ ເພິ່ນເຂົາເຈົ້າເຮັດໜ້າແລ້ງໄດ໋. ໂອ້ ໝາກມີດົກຂະໜາດທຸກຄົນ ອຸຕຸໂອໂຕນຢູ່ໝາກມີນະ ພາສາບໍ່ຮູ້ເຂົາເອີ້ນມະນາຍບໍ່ ຄືວ່າແນວນັ້ນແຫຼະພີ່ນ້ອງເນາະ ຄືຊິແນວນັ້ນແຫຼະນີ້ ເອົາປູ ໂອ້ ດົກອີ່ຫຼີພີ່ນ້ອງ. ຄັນເປັນວ່າມີໜັງນີ້ແຮ່ງຄັກແທ້ນີ້ ແກງເຊື້ອເປັດເຊື້ອໄກ່ເນາະ. ດົກຂະໜາດພີ່ນ້ອງ ອຸດົມສົມບູນໄດ໋ນີ້ໄດ໋. ແຕ່ເດີ່ນບ້ານນີ້ບໍ່ກວ້າງປານໃດເດີ ບໍ່ຊ່ຳບ້ານນ້ຳດິບທີ່ເຮົາໄປທ່ຽວມື້ກ່ອນນັ້ນພີ່ນ້ອງເນາະ. ສັງເກດເບິ່ງອັນນີ້ ອັນນີ້ເປັນມຸງສັງກະສີ ຈະເປັນເຮືອນຫຼັງໃຫຍ່ນະ ເຮືອນຫຼັງໃຫຍ່ ເຮືອນນອນກໍເອີ້ນວ່າເນາະ. ຄືຊິແມ່ນຫາກະມ້າງລົງພີ່ນ້ອງເນາະ ເຂົາເຈົ້າມີທັນໄດ້ຂາຍຢູ່ໃນລຸ່ມນີ້ ໄມ້ແປ້ນນະ. ແຕ່ກີ້ນີ້ຈະມຸງດ້ວຍແປ້ນ ແອ້ມດ້ວຍຝາແປ້ນນະ. ເຂົາກໍປ່ຽນແປງໄດ໋ ເພາະວ່າມັນໂຫ່ ຄືຊິແມ່ນມັນໂຫ່ແລ້ວພີ່ນ້ອງ. ຍັງໄມ່ເຫັນຢູ່ເດ້ ເພາະວ່າຄືວ່າຫຼາຍຟ້າຫຼາຍປີ ມັນກໍລ່ວງໂລຍໄປຕາມການເວລາ ເຮັດໃຫ້ມັນກໍເດາະໄປ ໄມ້ກໍພີ່ນ້ອງ ແຕ່ວ່າທົນທານເດ້. ຖ້າເປັນອັນແປ້ນໄມ້ແດງເນາະ ແປ້ນໄມ້ແດງ ໄມ້ແຄນ ປັດຈຸບັນນີ້ກໍຫາຍາກແລ້ວໄດ໋ທຸກຄົນ ຈະໃຫ້ໄດ້ເບິ່ງໄດ້ເຫັນນະເນາະ. ເຮືອນຊົງບູຮານ ເລີ່ມບໍ່ຈະມີແລ້ວພີ່ນ້ອງ. ຂ້າງທາງຕາເວັນອອກຕິດກັບທົ່ງນາ ແລ້ວກໍພູເຂົານະ. ມັນບໍ່ຊູມີຄອບຜູ້ເລີຢູ່ເຮືອນເລີຍໄດ໋ພີ່ນ້ອງ ເພາະວ່າເຂົາເຈົ້າຍັງອັນໄປທຳມາຫາກິນແຫຼະຊ່ວງນີ້ ຜູ້ໄທຫາດຸເທົ່າໃດ ໄປໄຮ່ໄປສວນ ໄປໄຮ່ໄປນາ ແລ້ວໄປຈອບງົວຈອບຄວາຍ ໄປເຮັດໂຮເຮັດແຄແຫຼະພີ່ນ້ອງ. ບາງເທື່ອກໍກົ້ນເໝັ້ນກົ້ນມັນ ກໍເຂົາເຈົ້າຈະກົ້ນໃນຍາມແລ້ງແບບນີ້ໄດ໋ ເພາະວ່າມັນອັນນັ້ນທຸກຄົນ ມັນຮ້ອນນະນະທຸກຄົນນະເນາະ. ອາກາດມັນຮ້ອນກໍກົ້ນກາງຄືນເນາະ ເກືອບວ່າຢູ່ຄືເຮືອນເລີຍໄດ໋ ທີ່ເຂົາເຈົ້າປູກຜັກໄວ້ກິນເອງນະທຸກຄົນ ເພາະວ່າບໍ່ມີຕະຫຼາດໄດ໋. ມັນຫ່າງໄກສອກຫຼີກເນາະ ຊົນນະບົດທີ່ສຸດເລີຍ ຊາຍແດນແຂວງຄຳມ່ວນກັບແຂວງສະຫວັນນະເຂດນະ. ຊ່ວງຍາມຝົນເຮົາກໍໄດ້ມາຖ່າຍທຳ ແລ້ວກໍອັບເດດໃຫ້ພີ່ນ້ອງເບິ່ງຢູ່ພະຫ້ວຍພະນັ້ນພີ່ນ້ອງ ຫ້ວຍນ້ຳໝູນະ ເຂົາເອີ້ນວ່າເນາະ. ຈາກການຊັກຖາມຈາກຊາວບ້ານເຂົາເຈົ້າ. ມັນຮ້ອນແຮງ ມັນຈົນດົບລົງເລີຍທຸກຄົນ ຜັກໂບນະ. ອັນນີ້ບໍ່ຮູ້ວ່າຜັກຫຍັງລະນີ້ ຜັກມະນອດຫຼືມະນ້ອຍພີ່ນ້ອງ ໄມ່ຮູ້ເນາະ. ກັບຜັກປຸກິນນັ້ນແຫຼະພີ່ນ້ອງ ໜໍ່ຂ່າປ່ານີ້ເນາະ ຜູ້ໄທເຮົາຈະເອີ້ນໜໍ່ຂ່າປ່າພີ່ນ້ອງ ໜໍ່ຂ່ານ້ອຍ ເຂົາເຈົ້າປຸໄວ້ບັກຫຼາຍໆ. ຂະໜາດເຮັດໂຮດີປານນີ້ ສັງເກດເບິ່ງມີແນວເຫົ່າເສີຍພີ່ນ້ອງ ບໍ່ໂງ່ກະແບ້ນັ້ນ ມັນເຂົ້າກັດໃບມັນເນາະ. ເຮົາຈະສັງເກດເຫັນລົດໄຖນີ້ເກືອບວ່າມີຄູ່ຄັນເດ້ ເຂດຊົນນະບົດເຂດນີ້. ພີ່ນ້ອງເອີຍເນາະ ງຽບສະຫງົບເຂົ້າມາແລ້ວ ເພາະວ່າເປັນໝູ່ບ້ານທີ່ຫ່າງໄກສອກຫຼີກນະ. ຄົນສ່ວນຫຼາຍເຂົາເຈົ້າຈະຢູ່ເທິງເຮືອນ ເຮັດຢູ່ເຮັດກິນ ໜຶ້ງເຂົ້າເປົ່າໄຟແຫຼະຊ່ວງນີ້ພີ່ນ້ອງ ເພາະວ່າຍາມແລ້ງໆແບບນີ້ນະ ຫຼັກໆກໍບໍ່ຄ່ອຍເຫັນຜູ້ຊາຍຜູ້ສາວປານໃດ ເພາະເຂົາໄປເຮັດວຽກເຮັດງານແລ້ວພີ່ນ້ອງເນາະ. ຊ່ວງນີ້ປັດຈຸບັນຄູ່ມື້ນີ້ ແຕ່ລະບ້ານກໍເນາະ ບໍ່ຄ່ອຍເຫັນເດ້ພີ່ນ້ອງ ເຮືອນຕໍ່ໆກັນເລີຍໄດ໋. ໜໍ່ຂ່າປ່າຫຼາຍເດ້ບ້ານນີ້ພີ່ນ້ອງ. ກົບຮ້ອງພີ່ນ້ອງ ຝົນຊິຕົກຫ້ຳບໍ່ຈັກເນາະ ຝົນຕົກຫ້ຳທາງແຫຼະ ເພາະວ່າເຮົາຊິໄດ້ກັບເມືອນອນຢູ່ພຸ້ນແຫຼະ ຈຸດຊຸມເມືອງວັງພຸ້ນໄດ໋ທຸກຄົນ ສາຍດຽວເຊັ່ນເກົ່າເຊັ່ນເຄີຍເນາະ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ອຸດົມສົມບູນ ເຊັ່ນວ່າພຸ້ນແຫຼະພີ່ນ້ອງ ເຮົາໄດ້ມາເບິ່ງມາເຫັນເນາະ ຫຼາຍອັນຫຼາຍຢ່າງ ໝູ່ບ້ານລຶກລັບຫ່າງໄກສອກຫຼີກ ຕົ້ນພ້າວກໍຫຼາຍບ້ານນີ້ພີ່ນ້ອງ. ໂອ້ ບໍ່ຮູ້ວ່າເຂົາເຮັດນັ້ນນະ ຄືຊິແມ່ນເຂົາຕາກເໝັ້ນພີ່ນ້ອງ ຕາກເໝັ້ນແລ້ວເຂົາກູ້ຜ້າບັດໄວ້ນະເນາະ. ຢູ່ເກືອບວ່າມີຄູ່ເຮືອນເລີຍຕົ້ນພ້າວນະທຸກຄົນເອີຍ. ຕາກໄປຈັ່ງນັ້ນມັນຕົ້ນບໍ່? ຫວ່ານເບ້ໝາກພິດແລະປົກໄວ້. ໂອ້ ຕ້ອງໄດ້ປົກໄວ້ເດ້ທຸກຄົນ. ແຖວນີ້ຫຼາຍເດ້ ເຂົາເຈົ້າເຮັດເບ້ໝາກພິດນະພີ່ນ້ອງ. ມະນາວກໍມີເປັນມາຫຼາຍ ເພາະວ່າປີນີ້ຝົນບໍ່ດີປານເລີນະພີ່ນ້ອງ ເປັນແຕ່ຊົນດຽວນີ້ນີ້. ພູມປັນຍາຂອງຊາວບ້ານ ບາງຄົນເຂົາເຈົ້າເຮັດສວນຜັກແລ້ວ ເຂົາເຈົ້າຍັງມາປຸຢູ່ເທິງພີ້ອີກພີ່ນ້ອງ. ຈີມໄປນຳພ້ອມເດ້ນີ້. ປັດຈຸບັນນີ້ໃຊ້ລົດຖີບໄຟຟ້າແລ້ວພີ່ນ້ອງ ບໍ່ໄດ້ກິນນ້ຳມັນເລີຍ. ແຕ່ວ່າໄປໄດ້ແຕ່ 10 ປາຍກິໂລນະ. ຖືວ່າໄດ້ປະໂຫຍດແລ້ວປັດຈຸບັນນີ້ພີ່ນ້ອງເອີຍ. ໂອ້ ຍັງອີກໄກພີ່ນ້ອງເນາະ ທີ່ເຮົາແນມເຫັນນີ້. ຍັງໄກຫຼາຍ ຫຼັງຄາສະໄຕກັນໝົດພີ່ນ້ອງ ເຂົາເຈົ້າເຮັດນີ້ເນາະ ເປັນເຮືອນຫຼັງທີ່ເລີ່ມມີການປ່ຽນແປງນັ້ນ ອັນດັບໜຶ່ງນັ້ນກໍຄືຫຼັງຄາເຮືອນນະ ເພາະວ່າມັນເດາະແລ້ວແປ້ນນະພີ່ນ້ອງ. ໄດ້ຍິນຂ່າວວ່າທາງບ້ານຕໍ່ໄປນີ້ຈະເປັນບ້ານນາກະປໍນະ ແຕ່ວ່າຈັກໄປທາງເລີພີ່ນ້ອງ ຍັງບໍ່ເຄີຍໄປຈັກເທື່ອນະ. ເຮົາມາກະພໍແຕ່ຮອດບ້ານນາໂມນີ້ແຕ່ລະມື້ແຕ່ລະຄັ້ງນະ ມາຄັ້ງກ່ອນກະຮອດແຕ່ບ້ານນາໂມ ມັນຄ່ຳກ່ອນທຸກຄົນ. ເພື່ອເຮົາຊິກັບເມືອກະຈົນຄ່ຳນະທຸກຄົນນະ. ໄປທຸກຄົນເອີຍ ໂອ້ ໂຕນີ້ເຮັດໂຮດີຂະໜາດທຸກຄົນ ໂຮຜັກເຂົາເຈົ້າເນາະ. ຊ່ອງຈົນມີເຫັນເລີຍນະ. ເຂົາເຈົ້າກຳລັງເລີ່ມເຮັດນະທຸກຄົນ. ບັນຍາກາດຍາມຮ້ອນໆ ຍາມແລງໆເນາະ. ຫຼາຍບ້ານຫຼາຍເມືອງກະຈະແຕກຕ່າງກັນໄດ໋ ຖ້າໄປຊົນນະບົດແຖວເຜົ່າມັງກອງ ເຜົ່າຕຣີ ຫຼື ເຜົ່າບູລູ ເຮືອນເຂົາເຈົ້ານີ້ຈະບໍ່ເຍີພີ່ນ້ອງ ຫຼັງບໍ່ເຍີ ຫຼືວ່າບໍ່ໃຫຍ່ນະ. ມາແຖວນີ້ກໍຈະເປັນຫຼັງເຍີ ແລ້ວກໍມີລົດໄຖນາຫຼາຍ ເກືອບວ່າຄູ່ເຮືອນນະ ຄູ່ຫຼັງຄາເຮືອນ. ເປັນອັນຕົ້ນຕຳລັບຂອງເຜົ່າຜູ້ໄທເຮົາ ເຖິງຈະຢູ່ໄກ. ມີແຕ່ໃບມະຂາມ ຄິດວ່າເຂົາອັນນະ. ສະບາຍດີຜູ້ສາວ. ເອເລີນີ້ ໜຶ້ງເຂົ້າແລ້ວລົງມານັ່ງພັກຜ່ອນບໍ່? ຮ້ອນ. ໂອ້ ໄດ້ສັນຍານເນາະບ້ານເຈົ້າເນາະ. ໄດ້ລະ ສາຍຫຼັກເຈັດ. ຫຼັກເຈັດກັບຫຼັກຫ້ານີ້ໄດ້ສະບາຍເລີຍ. ຫຼັກເກົ້າມັນຍະໆ. ອາກາດຮ້ອນລາວວ່າພີ່ນ້ອງ ດັງຟືນດັງໄຟກໍຍາກ ລົງມານັ່ງຢູ່ຮົ່ມຄາມພີ່ນ້ອງເອີຍ. ກາງຄືນຄືຊິເຢັນດີຢູ່ແຖວເຕງນີ້ເນາະ. ເຢັນຢູ່ນະ. ຕິດກັບທົ່ງນາເລີຍບ້ານລາວນີ້ພີ່ນ້ອງ. ໂງ່ເຕັມຢູ່ ໂງ່ເຂົາເຈົ້າແລ້ວຫັ້ນເນາະ ແມ່ນບໍ່? ໂງ່ເຂົາ. ເຈົ້າກໍມີໂງ່ບໍ່? ມີຢູ່ ແຕ່ຢູ່ແຕ່ນາ. ຂັງໄວ້ເລີຍ. ໂອ້ ຜູ້ສາວບໍ່ນີ້? ຂໍອະນຸຍາດຖາມຜູ້ສາວ. ແມ່ນ. ມີແຕ່ໄປເຮັດງານບໍ່? ບໍ່. ສ່ວນຫຼາຍບ້ານເຮົານີ້ເຂົາໄປເຮັດງານໃສ ຄືບໍ່ເຫັນຜູ້ສາວເລີຍກໍມາ? ແຖວວຽງ. ໄປແຖວວຽງ ເຂົາບໍ່ໄດ້ເຂົ້າແຄມບໍ່? ບໍ່ໄດ້ສູ່ເຮົາບໍ່? ບ້ານເຮົາບໍ່ມີພີ່ນ້ອງເນາະ. ບໍ່ມີ. ໂອ້ ມີແຕ່ໄປເຮັດງານຢູ່ວຽງ. ໄທບໍ່ສູ່ໄປບໍ່? ບໍ່ສູ່ໄປພີ່ນ້ອງເອີຍ. ໂອ້ ຂອບໃຈ ຂອບໃຈຫຼາຍໆ. ເປັນຫຍັງ? ນ້ຳເຢັນ ຮ້ອນ ຮ້ອນ. ຜູ້ໄທຄືດຽວ ເຂົາມີນ້ຳໃຈ ເອົານ້ຳມາເຮີແລ້ວພີ່ນ້ອງເອີຍ. ເຫັນຜູ້ສາວຈົນເມື່ອຍແລ້ວ ໜຶ້ງເຂົ້າແລ້ວ ແລ້ວເຮີແຕ່ເຮີແຕ່ນີ້ເນາະ. ແຕ່ຊ່ວງນີ້ກຳລັງເຮັດຢູ່ກິນໄດ້ ພີ່ເລີກິນແລງມື້ນີ້. ບໍ່ມີຫຍັງ. ຍັງບໍ່ມີຫຍັງເລີຍ. ອາກາດມັນຮ້ອນເນາະ. ໂອ້ຍ ອັນຊຸດຢູ່ນີ້ບໍ່? ຜ້ານີ້ ບ້ານມັນມີທາງໄປບ້ານນີ້ບໍ່? ຍັງຫຼັງໜຶ່ງແຕ່ພຸ້ນ. ເອີ ຫຼັງໜຶ່ງລະຊຸດຢູ່ຫັ້ນແລ້ວ ບໍ່ມີທາງໄປເລີຍບໍ່? ຊຸດແລ້ວ. ຊຸດຢູ່ນີ້ ເລີ່ມມີບ້ານນີ້ໄປຕໍ່ໄປ? ບໍ່ມີແລ້ວ ທີ່ຫັ້ນມີແຕ່ນາ ຊຸດເທົ່າເຮືອນຫຼັງນັ້ນ. ກັບຝາພຸ້ນ ຝາພຸ້ນມັນໄດ້ທາງຕໍ່ໄປ. ທາງຕໍ່ໄປ ບ້ານໄປເຊິ່ງຈະບ້ານລາວເທິງ ບ້ານໂທນໆຫັ້ນນະ. ບ້ານນາສີໂຄນບໍ່? ເອີ ນາສີໂຄນ. ແມ່ນລະ ໄປທາງພຸ້ນ. ໄປພະໂຮຍພະນັ້ນບໍ່? ໄປທາງພຸ້ນ ມັນໄປໄກ. ສະແດງຂ້ອຍຈື່ບໍ່ໄດ້ແລ້ວ ຂ້ອຍໄປເທື່ອໜຶ່ງແລ້ວ ພໍດີໄປຮອດແລ້ວກໍຄ່ຳກັບມາ ບໍ່ໄດ້ຖ່າຍຊ້ຳ. ຊ່ວງເດືອນ 11 ຊ່ວງເດືອນ 11 ນີ້ແຫຼະ ບໍ່ໄດ້ຫຍັງເລີຍ ມາມື້ນັ້ນນະ ວ່າຊິມາຖ່າຍທຳວານນີ້ ກາຍປຸດ. ຂົາວ່າມີບ້ານຊົນເຜົ່າບລູວ່າແຫ່ງນັ້ນນະ ຊົນນະບົດກວ່ານີ້ວ່າ ໄປບືນຕາຍເປັນທາງກັນຍະ ກັບມາຜູ້ດຽວ. ໂອ້ຍ ເມື່ອມືດ ນີ້ກໍກະຊິກັບເມືອເມືອງວັງພຸ້ນນີ້. ມາຜູ້ດຽວບໍ່? ມາຜູ້ດຽວ. ສາຍດຽວເລີຍຂ້ອຍນະ. ຊື່ແນວເລີຍເຈົ້ານະ? ຊື່ນ້ອຍ. ສາວນ້ອຍ. ແມ່ນເຮັດສວນມັນບໍ່? ໄດ້ ແຕ່ມັນຫອມນະ ບໍ່ໄດ້ກວ້າງ. ກົດແລ້ວໝົດແຫຼະ? ແລ້ວໝົດແລ້ວ. ບໍ່ໄດ້ປູກເມີບໍ່ຊະ? ປູກມັນນີ້ມາຈາກນຳອ້າຍ ແລ້ວກົດນຳອ້າຍ. ຢູ່ເຮີ. ບໍ່ຄ່ອຍໄດ້ເວລາໄປເນາະ ຄືວ່າລະເຮັດຫັ້ນເຮັດນີ້. ເມື່ອຍ ໄຄແຕ່ໄດ້ສັນຍານເນາະ ບ້ານເຈົ້າເນາະ ກໍສະດວກສະບາຍ ແຕ່ວ່າ ໄດ້ ຍາກແຕ່ໂຮງໝໍເນາະ ມັນໄກເນາະ. ໄກແຕ່ນ້ຳກະປໍ. ບ້ານນ້ຳກະປໍ. ເອີ ບ້ານນ້ຳກະປໍ. ແວ່ນາພາວພຸ້ນບໍ່? ຮອດພຸ້ນນະ. ນ້ຳກະປໍກັບບ້ານປະໂກຍນີ້ເດ້. ໄກເຕີບແຫຼະ ເພິ່ນຊິຮອດ. ໄກ ແຕ່ອັນ ມັນເປັນໂຮງໝໍນ້ອຍໄດ໋. ເອີ ໂຮງໝໍນ້ອຍສຸກສາລາ ເອີ້ນວ່າ ອັນສຸກສາລາໂຕນີ້ກັບຢູ່ເມືອງວັງໂຕເລີກຄື? ໂຕນີ້ຄື ໂຕນີ້ຄືກວ່າເນາະ. ແຕ່ວ່າຕະຫຼາດນີ້ເຮົາໄປທາງໃດ ຕະຫຼາດນີ້? ໄປອັນນັ້ນ ຈຸດສຸມກັບຢູ່ເມືອງ. ແຕ່ວ່າເມືອງນີ້ໄກກວ່າຈຸດສຸມເມືອງວັງຕິນີ້? ແມ່ນ. ສ່ວນຫຼາຍກໍຊິໄປໂຕນີ້ແຫຼະເນາະ. ມັນໄປໂຕນີ້ມັນຄື. ອັນນີ້ນະເປັນອັນຕົ້ນຕຳລັບກຳເນີດແທ້ໆ ພີ່ນ້ອງ ບ້ານນາໂມນີ້ເນາະ ຊົນເຜົ່າຜູ້ໄທ. ຕໍ່ໄປກໍຈະເປັນບ້ານນາເຕີ ແລ້ວກໍບ້ານທາດ ຫຼາຍບ້ານແຖວນີ້ມີແຕ່ຊົນເຜົ່າຜູ້ໄທທັງໝົດນະ ຜູ້ເລີເປັນອັນຊົນເຜົ່າຜູ້ໄທ ບໍ່ວ່າຈະທັງພາຍໃນຕ່າງປະເທດ ທັງຝັ່ງໄທເນາະ ຢາກມາທ່ຽວມາຊົມກໍມາໄດ້ພີ່ນ້ອງ ແຕ່ຕ້ອງມີໄກນຳທ່ຽວເນາະ ບ້ານເຮົາ. ລະດູແລ້ງນີ້ກໍສະດວກສະບາຍເນາະ ແຕ່ວ່າລົດໂດຍສານນີ້ບໍ່ມີເລີຍບໍ່? ລົດໂດຍສານບ້ານພີ່ເຂົາບໍ່ໄດ້ແລ່ນໄກ ເຂົາບໍ່ໄດ້ສູ່ເຮົາ ກຸ້ງຄານ້ຳກະປໍ ກັບບ້ານໄຮ ມີກຸ້ງຄາບ້ານໄຮ. ມັນບໍ່ຕິແຫຼະ ມັນໄກອີ່ຫຼີເພື່ອຊິມາຮອດນີ້. ມັນບ້ານຟ້າຟ້າ ແຕ່ມັນຢູ່ສຸລິ ໝູ່ບ້ານພີ່ເຂົາບໍ່ໄດ້ເຮົາ. ມີແຕ່ເຂົ້າຊັ້ນພີ່ນ້ອງເອີຍ. ສາວນ້ອຍລາວກໍເຮັດຢູ່ເຮັດກິນແລ້ວ ລາວກໍມານັ່ງພັກຜ່ອນ ພໍດີບັງເອີນເຫັນນະ. ເຮົາກໍມາແຕ່ເຕີແຖວນີ້ເດ້. ເຈົ້າອັນໃດ? ອັນຄຸ້ນໆໃນເຮືອນເຂົາບໍ່ສະບາຍນະບໍ່? ເອີ ມາແຕ່ເອົາໝໍເຂົ້າ. ສາວເພງເອົາຜົວແລ້ວບໍ່? ສາວເພງບໍ່? ເອົາແລ້ວ. ສາວເພງຢູ່ພາກນັ້ນໃດ ເຮືອນພາກນັ້ນໃດ? ເອົາແລ້ວ ເຫັນຢູ່. ໂອ້ ລາວຄົນບ້ານໃດນະ? ບ້ານດຽວກັນນີ້ບໍ່? ເອົາແລ້ວ. ປີກ່ອນໆ ອ້າຍມາຖ່າຍທຳເຫັນລາວຢູ່ ລຶ້ງຢູ່ນາງເພງນະ ເຂົາບໍ່ໄດ້ທັກທາຍຫາເລີຍ ເພາະວ່າ FC ຕົວະວ່າຊິພາເງິນມາໃຫ້ລາວ ເພິ່ນວ່າແລ້ວເລີຍນັ້ນນະ ເຮົາກໍເສຍໃຈ ແລ້ວກໍຈຳເປັນບໍ່ກ້າມາຖ່າຍລາວເລີຍນະ. ເພາະວ່າຜູ້ໄທເຮົາຄືດຽວນະ ມັນກໍ ໂອ້ ຖານະຍັງໂສດທຸກຄົນເນາະ ສາວນ້ອຍ ແຕ່ວ່າຊິໄດ້ມາອັບເດດລາວກໍຍາກ ຫົນທາງໄກຂະໜາດ ພີ່ນ້ອງ ມາຮອດຈົນຄ່ຳ ແຕ່ສະຫວັນນະເຂດມານີ້ 300 ປາຍເດ້ພີ່ນ້ອງ ໄກຂະໜາດບ້ານເຮົານະ ມາໄກແທ້ເນາະ. ແຕ່ວ່າເຮົາກໍພັກຢູ່ຊຸມເມືອງວັງນີ້ ແລ່ນມາກໍປະມານຊົ່ວໂມງ ຫຼື 30 ນາທີຮອດພີ້ນະພີ່ນ້ອງ ພໍດີໄປກັບ ໄປກັບໄດ້. ເມືອທາງບ້ານທາດບໍ່? ຂ້ອຍຄິດວ່າຊິເມືອທາງນາຊູພຸ້ນນະ. ເມືອທາງນີ້ນະ ເຄີແຫຼະ. ເອີ ເຄີກວ່າບໍ່? ເຄີກວ່າທາງບ້ານທາດໄດ໋ ບ້ານທາດມັນໂຄ້ງ ທາງນາຊູມັນບໍ່ໄດ້ໂຄ້ງກະດໍ. ແຕ່ທາງບ້ານທາດນີ້ທາງອາດຈະດີກວ່າເນາະ. ທາງນາຊູນີ້ກະສະບາຍຢູ່. ຂ້ອຍນະເຄີຍມາແຕ່ຍາມຝົນ ທາງບ້ານທາດນະ. ເຊົາຍາມຝົນຊະ ຍອມທາງຍາກ ກໍບໍ່ໄດ້ຍາກປານໃດໄດ໋ ອ້າຍມາປີແລ້ວນີ້ ມາເດືອນ 9 ເດືອນ 8 ນີ້ແຫຼະມາ ຊ່ວງເຂົາດຳນາແລ້ວ ໂອ້ ເຂົ້ານາບ້ານເຈົ້າງາມອີ່ຫຼີເນາະ ໄດ້ຫຼາຍບໍ່ເຂົ້າປີນີ້? ກໍໄດ້ຢູ່ ໄດ້ 200 ປາຍ. ໂອ້ ຊ່ຳຊິກິນເນາະ ຫາຍພ້ອມເນາະ ຂາຍພ້ອມແລ້ວເນາະ ຫຼາຍ ກໍໄດ້ຢູ່. ດຳບໍ່ ຫຼືຫວ່ານເອົາ? ດຳໄດ໋ ແມ່ສູ່ຫວ່ານ. ຫວ່ານເພິ່ນມີແຕ່ຫຍ້າເລີຍເນາະ ເພາະວ່າມີເຄີຍຫວ່ານ ມີເຄີຍຫວ່ານ. ໂອ້ ເຂົາເຈົ້າດຳເອົາພີ່ນ້ອງ ແບບດຽວກັບບ້ານແຕ່ເຮົານະ ແຖວອັນຜູ້ໄທທາງອາດສະພອນກະດຳເອົາຄືກັນພີ່ນ້ອງເນາະ. ຫວ່ານ ມີເຄີຍຫວ່ານຈັກເທື່ອ ມີແຕ່ດຳເອົາ. ບ້ານເຮົານີ້ໄດ໋ ມີເຄີຍຫວ່ານຈັກເທື່ອ. ອັນບັດເຮັດກ້າໄດ້ຈ້ະ ແບບວ່າ ນຳເອົາບໍ່? ຍາມຕົກກ້າກໍມີແຕ່ເຮົາໄຖແລ້ວເຮົາສັກນະ. ໄຖແລ້ວສັກ. ໂອ້ ແຕກຕ່າງກັນໜ້ອຍໜຶ່ງນະ ຜູ້ໄຖທາງຈຸຂ້ອຍນະ ເຂົາເຈົ້າຈະໄຖຄາດແລ້ວກໍຫວ່ານເລີຍ. ມີແຕ່ແບບເຮົາໄຖເຮົາຄາດແລ້ວກໍເຮົາສັກເອົາໄດ໋. ສັກເອົາ ຈຸເຈົ້າແບບດຽວກັບແຖວນີ້ແຫຼະ ຜູ້ໄຖເມືອງວັງນີ້ແຫຼະ ຄືດຽວ. ເຂົາເວົ້າວ່າມັນລົກງ່າຍ ເຂົາວ່າ. ລົກງ່າຍ ລົກສະບາຍເດ້. ແຕກຕ່າງກັນ. ກ້າຫວ່ານ ເຮົາມີເຄີຍລົກ ລົກບໍ່ເປັນ. ນີ້ນະ. ເອີ ລົກບໍ່ເປັນໄດ້ ລົກກ້າຫວ່ານນະ. ດຽວເຄີຍ ເພິ່ນເຄີຍໝັ່ນເນາະ. ໂອ້ ເມີດຳນາ ເມີກໍຍັງລົກ. ມາຖາມຂ່າວສາວເພງ ເຂົາເອົາຜົວປະຊະແລ້ວ ພີ່ນ້ອງເອີຍເນາະ. ສາວໃບຄືຊິເອົາແລ້ວເນາະ ສາວໃບກໍ. ໃບຕົວໃດ? ໃບຄືເຮືອນລາວແຫຼະ. ມີຫູນະ ແບບແມ່ຊູດິນນຳເຂົາ. ແມ່ພາພີ່ແມ່ໄປດິນນຳເຂົາໄດ໋. ເຮັດວຽກເພິ່ນເຮັດວຽກໝັ່ນເນາະ ບ້ານກວ້າງເນາະ ໄກເຕີບແຫຼະ ແຕ່ພີ້ພຸ້ນ ທາງແວ່ໃກ້ວັດພຸ້ນ ບ້ານເຂົາແມ່ນບໍ່? ແມ່ນ. ຜ່ານ ວ່າແມ່ຊູດິນນຳເຂົາ ເຫັນເດີແຫຼະ ດິນນຳເຊ. ຂານໄປມັນໄກ ມັນຮ້ອນແນວນີ້ນະ ຄ່ຳໆແນວນີ້ແຫຼະເຢັນ. ໄປທ່ຽວຢູ່ບໍ່ ຫົວພາຍນາເຕີກະ ຊຸໄປຢູ່ບໍ່? ມັນໄດ້ເວລາໄປຢູ່ນະ. ໄປ ຄົນຄືຊິຫຼາຍເນາະ. ແມ່ນ ເຫັນເຂົາລົງນະຫຼາຍຢູ່ນະ. ໄປມື້ນັ້ນກໍຄ່ຳແລ້ວ ຂ້ອຍເລີກບັດນີ້ລະ ເຂົາເມີໝົດລະ ໄປຜູ້ດຽວ ຊ່ຳໄປຜູ້ດຽວຂຶ້ນເທິງກະ ແຕ່ໄດ້ຍິນແຕ່ສຽງນົກ ສຽງກະຮອກແຊວໆຢູ່. ຄ່ຳຊ່ຳນີ້ແມ່ນເຂົາມາແລ້ວ. ໂອ້ຍ ເຂົາເມີໝົດແລ້ວ. ມື້ໜ້າຊິມາອັບເດດນ້ອງສາວໃໝ່ຢູ່ ນ້ອງສາວນ້ອຍເນາະ ຄືເຫັນນະ ຈັກຊິຮູ້ລາວຫຼືບໍ່ນະ. ໄປເລີຍໆນະ ພີ່ນ້ອງເອີຍເນາະ. ນີ້ແຫຼະຄືເຮືອນລາວກໍໄດ້ເນາະ ເປັນເຮືອນໄມ້ຊົງທຳມະດາ. ເຮັດເມີແລ້ວນີ້ເນາະ. ເຮັດເມີແລ້ວເຮືອນເຈົ້ານີ້ ບໍ່ແມ່ນຕົ້ນຕຳລັບເຮືອນບູຮານແຕ່ກີ້ເນາະ. ມີແຕ່ເປັນຝາໃໝ່ຊື່ໆ. ເປັນຝາເມີຊື່ໆ ກັບສັງກະສີ. ໂອ້ ຍັງມຸງແປ້ນຢູ່ທຸກຄົນ ຜູ້ ຍັງ ສັງກະສີ ເປັນແຕ່ເກີຍມັນຊື່ໆ. ເປັນເທົ່າຕົວນີ້ລະກະສີ ຕົວນີ້ຍັງບໍ່ໄດ້ເປັນ. ບໍ່ໄດ້ໂຮບໍ່ນະ ມຸງແປ້ນນະ? ບໍ່ໄດ້ໂຮໃດ ທຳມະດານະ. ບໍ່ໄດ້ໂຮແມ່ເພິ່ນນະ ແບບທົນທານຢູ່ເນາະ. ມື້ໜ້າດຽວຊິມາຫຼິ້ນນຳເມີເນາະ. ເອີ ຂອບໃຈຫຼາຍເດີນ້ອງສາວຄົນງາມເດີ. ສິ່ງທີ່ສະດວກສະບາຍນັ້ນກໍຄືສັນຍານອິນເຕີເນັດພີ່ນ້ອງ ເຖິງມັນຊິຢູ່ສຸດເລີຍນະ ຂອງແຂວງຄຳມ່ວນນີ້ ບ້ານນາໂມນີ້ ສະບາຍເນາະ ສັນຍານເນາະ. ເອີ ຮ້ອນເນາະ ຢູ່ເຮືອນ ຈັກເປັນແນວໃດ ຢູ່ຕາລ່າງໃຄແນ່. ເອີ ຢູ່ເຮືອນມັນຮ້ອນ. ຢູ່ລຸ່ມມັນເຢັນ. ອັນນີ້ກໍຄົນຕ່າງບ້ານບໍ່ ຄືເວົ້າມີຄືດຽວໄປເລີຍ. ຢູ່ວຽງຈັນ. ຢູ່ວຽງຈັນ ປ້າ ມາຢູ່ໄກອີ່ຫຼີ ຢູ່ເມືອງເລີນະ ເມືອງສີໂຄດຕະບອງນະບໍ່? ບໍ່ ເມືອງປາກ ແຂວງນະຄອນ. ແຂວງວຽງຈັນ. ສີໂຄດຕະບອງນີ້ແຂວງວຽງຈັນບໍ່? ໂດຍ ແຂວງວຽງຈັນຄືກັນ. ໂຕອັນມັນເກີດອັກຄີໄພນີ້ໄດ໋ ເກີດ ໂດຍ ນະ ມາເຫັບຕົກອັນນີ້ນະ. ໂດຍ ແຂວງນະຄອນຫຼວງ. 300-400 ກວ່າຫຼັງຄາ ປ້າ ເປັນໄດຕົ້ນເຂົາເຫັນ. ແມ່ນ ແຂວງນະຄອນຫຼວງຫັ້ນແຫຼະ ແຂວງວຽງຈັນ. ໝຸ່ນຄັກໝຸ່ນແນ່ອີ່ຫຼີ ມີຫຍັງກໍບໍ່ໄດ້ຫຍັງ. ເກີດຫວ່າງເລີກໍຍາກແລ້ວນະເນາະ. ບ້ານໜອງແຕ່ງ ແຂວງນະຄອນຫຼວງ ນະຄອນຫຼວງວຽງຈັນ. ມາໄກດີເນາະ ມາສ້າງຄອບຄົວຢູ່ພີ້ແລ້ວຫວາ? ແມ່ນ. ໂຊຢູ່ເຊເລີກະສຸກກາຍສຸກໃຈ ກະສະດວກສະບາຍໝົດນັ້ນແຫຼະ. ພາກັນມາແຕ່ເຊເລີນີ້ ມາແຕ່ມັນຕົ້ນ. ໄດ້ໝາກກະຖິນເມີກັບປົ່ນກັບກ້ອຍເນາະ. ເອີ ໂຍນຸ ໂຍລຸ. ໂອ້ ເຂົາກຳລັງເຮັດເຮືອນເມີແລ້ວນະ ໂປ່ງໆຢູ່ພຸ້ນເນາະ. ອໍ ແຕ່ຂະໜາດພະນີ້ເຂົາເວົ້າວ່າໜ້ອຍດຽວ ພີ່ນ້ອງ ມາຍັງມີຊຸດຢູ່ ປູ້ ພີ່ນ້ອງເອີຍ ເອີ ຊຸດຢູ່ນີ້ແຫຼະບາດນີ້ ເຂົາໄປເຮັດເຮືອນເມີແລ້ວພຸ້ນນະ. ອັນນີ້ຄ່ຳໆຍັງຫຼົກຍາວຢູ່ ປູກໝາກຂິດຫຼາຍເດ. ອັນເຮົາກ້ານີ້ ເຮົາກ້າຂາຍບໍ່? ໄດ້ຫຼາຍກໍຂາຍ ໄດ້ໜ້ອຍກໍກິນ. ເອົາໄປປູກຢູ່ນາບໍ່ ຈະປູກຢູ່ເຊເລີນີ້ ຄືບັກຫຼາຍໆໜຶ່ງແຕ່ລະເຮືອນນະ. ເຮັດສວນພິເສດ ພິເສດ ແລ້ວກໍປູກ. ເອີ ໃນນັ້ນ ປູກແຖວອັນ ຢູ່ນາພຸ້ນແຫຼະນີ້ເນາະ. ແຖວນາ ແຖວເຮືອນນີ້ກໍປູກກັນ ແຖວເດີ່ນບ້ານນີ້ກະ. ເດີ່ນບ້ານນະບໍ່ໄດ້ປູກ ມັນບໍ່ແຜ່ຫຍ້າອັນ. ມີແຜ່ຫຍ້າແຖວ ສ່ວນຫຼາຍແຖວຫົວໂພນພຸ້ນແຫຼະເນາະ. ແຖວບ້ານແຕ່ຂ້ອຍນະກໍປູກແຖວຫົວໂພນເດ້. ພີ່ນ້ອງນະ ທາງນັ້ນກໍເຮັດໂຊນຜະລຶກຄູ່ເຮືອນເລີຍທຸກຄົນ. ເອີ ເອົານ້ຳໃດບໍ່ ຫົດນີ້? ນ້ຳໃດ. ໃສງາມນີ້ເນາະ. ນ້ຳໃດນ້ຳສ້າງນີ້ບໍ່? ນ້ຳໃດນ້ຳສ້າງ. ໂອ້ ພີ່ນ້ອງ ເນາະ ໂຕນີ້ກໍຫົດ. ໂຫດ ເພື່ອຊິໄດ້ກິນເນາະ ມີແມ່ນງ່າຍເດ້ພີ່ນ້ອງ. ໄຄແຕ່ວ່າສາຍນ້ຳຫ້ວຍນ້ຳໂມນີ້ຢູ່ເຄີໆນີ້ພີ່ນ້ອງ ພາກໃຈກາງລະຫວ່າງບ້ານເລີຍນະ. ອັນນີ້ກໍກຳລັງເຮັດເນາະນີ້ນະ ປຸແລ້ວໂຕປົກໄວ້ຫັ້ນເນາະ. ບ້ານນີ້ເຫັນເຂົາປູກໝາກເຜັດຫຼາຍນີ້ ເຂົາມີວິທີໄດ໋ພີ່ນ້ອງ ເຂົາເຈົ້າຈະຫາຜ້າບັດ ຫຼື ແພຫຍັງຕ່າງໆມາປົກນະ. ຄັນຊັ້ນແລ້ວມັນມີອອກບໍ່? ມັນມີສູດຂອງເຂົາເຈົ້າພີ່ນ້ອງ. ອັນນີ້ຈະເປັນອັນເຫີຮາງເດ້ພີ່ນ້ອງ ເຂົາເຈົ້າເຮັດໄວ້ນີ້ເນາະນີ້ ແລ້ວເຂົາເຕາະສ້ອມແຊມ ແລ້ວກໍຖິ້ມທີ່ມັນປະຫຼັກຫັກພັງເລີຍ ເຂົາເຈົ້າກໍເອົາມາປູກຜັກ ປູກຫຍ້າຂ່າຂີງເນາະ ເອົາໄວ້ກິນໄດ້. ແລ້ວເຂົາເຈົ້າກໍຫົດນີ້ພີ່ນ້ອງ ນີ້ກໍເຫີນີ້ ປູກຜັກໂບ ໝາກຂິດເຊີ ງາມເຊີຍພີ່ນ້ອງ. ອັນນີ້ເປັນໂຂລະຫວ່າງບ້ານພານັ້ນກັບພານີ້ນະ. ນີ້ລະເຄືອຂ່າຍນະພີ່ນ້ອງ ທີ່ເຮົາເຫັນນະ ຈະພໍສັນຍານຈັ່ງແຮງ ເປັນໂຂໄມ້ເດ້ ເປັນໂຂໄມ້ເກົ່າແກ່ແລ້ວນະທຸກຄົນ. ແຕ່ວ່າເສົານີ້ເສົາໄມ້ແດງເດ້ນີ້ ນີ້. ໂອ້ ຜ່ານອັນຫ້ວຍນ້ຳໂມເນາະ ພຸ້ນ ມີແຕ່ສາຍຟືນ ສາຍໄຟ ສາຍໄດເຂົາເຈົ້ານະ. ແຕ່ວ່າເຂົາເຈົ້າຂຸດເອົາໄດ໋ພີ່ນ້ອງນະ ແຕ່ລະເຮືອນນະເຂົາເຈົ້າຂຸດເອົາໄດ໋ ເຂົາບໍ່ໄດ້ໃຊ້ນ້ຳອັນຫ້ວຍນ້ຳໂມນີ້ໄດ໋ ຂຸດຕ່າງຫາກນະທຸກຄົນນະ. ຍາວລະດັບ 50 ກວ່າແມັດພຸ້ນແຫຼະທຸກຄົນເນາະ. ລົດໃຫຍ່ໄຕ່ໄດ້ເດ້ພີ່ນ້ອງ ສາມ ຫຼື ຫ້າໂຕນເນາະ. ໂອ້ ສວນຜັກເຂົາເຈົ້າ ປາດເຕີ ມີຄູ່ບ່ອນເລີຍທຸກຄົນ ຫຼິ້ນໄປເນາະ. ໂອ້ ມີປາພ້ອມນະ ປາຫຼາຍທຸກຄົນ. ຫ້ວຍນ້ຳໂມເນາະ ຖືວ່າຫາຢູ່ຫາກິນສະດວກສະບາຍ ມີແມ່ນ້ຳພາກາງເດ້ພີ່ນ້ອງເອີຍ ບ້ານນ້ຳໂມເດ້. ບ້ານນາໂມເນາະ ແຕ່ຫ້ວຍນີ້ຫ້ວຍນ້ຳໂມພີ່ນ້ອງ ແລ້ວມີຜາໂມພ້ອມ ຊົນເຜົ່າຜູ້ໄທ. ຖືວ່າມາເຫັນບ້ານນີ້ແຫຼະພີ່ນ້ອງ ທີ່ຫຼາຍອີ່ຫຼີງົວເນາະ ບໍ່ວ່າຊິເປັນຢູ່ທົ່ງໄຮ່ ທົ່ງນາ ແຄມບ້ານ ຫຼືວ່າຢູ່ໃນກາງບ້ານເຂົາເຈົ້ານະເນາະ ງົວນີ້ເຕັມເລີຍທຸກຄົນ. ໂອ້ ຊ່ຳນີ້ເນາະ ມັນຈະຢູ່ແຖວເດີ່ນບ້ານໜ້າບ້ານເຂົາເຈົ້າ ແຊວໆຢູ່ເດ້. ບາດແລ້ວມັນກໍເອາະນອນແຖວທົ່ງນາເລີຍທຸກຄົນເນາະ ເຮັດໃຫ້ໄດ້ຝຸ່ນ ເປັນຝຸ່ນເນາະ ເຮັດໃຫ້ເຂົ້ານາເຂົາເຈົ້າງາມ. ຫຼືວ່ານອນຖາມນີ້ໄດ້ນີ້ພີ່ນ້ອງນະ ກອງຂີ້ໂງ່ນະ. ຄືຊິແມ່ນນອນແຖວນີ້ລະ ມັນຊິນເຄີຍແລ້ວ. ຕົກລະດູແລ້ງບາດນີ້ມັນຈະໄດ້ມານອນແຖວນີ້ລະພີ່ນ້ອງເອີຍ. ບໍ່ໄດ້ໄປຫາໃຫ້ມັນເມີຍເລີຍນະແຖວນີ້ ມັນຈະມານອນເອງເລີຍພີ່ນ້ອງ ໂງ່ຄວາຍນະ ເພາະວ່າມັນເລີງເຂົາເອົາເກີໃຫ້ກິນເນາະ ພີ່ນ້ອງເອີຍ. ມັນເລີງ ມັນຊິນເຄີຍແລ້ວ ໂງ່ຄວາຍແຖວນີ້ນະ ສະດວກສະບາຍໄປອີກແບບເດ້ທຸກຄົນ. ໂອ້ ຄ່ຳໆ ແບບນີ້ລາວມາຈອບໂງ່ແລ້ວແຫຼະນີ້ພີ່ນ້ອງເອີຍ. ຈອບງົວບໍ່? ໂອ້ ຈອບງົວພີ່ນ້ອງ ມາເບິ່ງງົວ ຈອບງົວ ຈອບຄວາຍແລ້ວພີ່ນ້ອງເອີຍ. ໂອ້ ງົວເຂົາເຈົ້າມາພານີ້ແຮງຫຼາຍທຸກຄົນ. ແຮງຫຼາຍອີ່ຫຼີນະ ເຕັມຢູ່ນີ້ນະ ໂງ່ຂອງຊາວບ້ານນີ້ເນາະ. ຫຼາຍໝູ່ບ້ານມາໂຮມຢູ່ນີ້ ຈັ່ງພໍຈັ່ງເປັນອູ່ເຂົ້າ ເຂົ້າໜ້າປີນີ້ເຮືອນລະ 200-300 ພີ່ນ້ອງ. ໂອ້ ໂງ່ຈັ່ງຫຼາຍກະດອພີ່ນ້ອງເອີຍ. ຫາກະເພິ່ງເຄີຍເຫັນ ມື້ກ່ອນເຮົາໄປບ້ານທາດ ໄປບ້ານອັນນັ້ນເນາະ ໄປບ້ານນາແອະ ກໍມີຫຼາຍປານນີ້ພີ່ນ້ອງ. ອັນນີ້ຜະລຶກອີ່ຫຼີພຸ້ນ. ອໍ ຫຼາຍອີ່ຫຼີພີ່ນ້ອງເອີຍ ມີແຕ່ໂງ່ທັງໝົດເລີຍ. ອໍ ແຕ່ດອນນີ້ແຮງຫຼາຍ ໜາຕື້ໆຢູ່ ແຕ່ວ່າຍາມແລ້ງເຂົາເຈົ້າກໍມາຈອບເບິ່ງນະ ມາຈອບເບິ່ງວ່າໂງ່ເຮົາຄົບບໍ່ ມັນບໍ່ໄດ້ເປັນຫຍັງບໍ່. ບາງເລີນີ້ພີ່ນ້ອງ ແຕ່ວ່າຜູ້ໄທເຮົາເນາະ ຕາມພາສາມັນລະດູຮ້ອນ ເຂົາເຈົ້າກໍແກ່ຊື່ ເພາະວ່າມັນຮ້ອນພີ່ນ້ອງເອີຍ ເລີເນາະ. ຂ້າງທາງເໜືອນັ້ນ ຕາເວັນອອກນັ້ນຈະເປັນພູເຂົາອ້ອມໝົດພີ່ນ້ອງ ທາງນີ້ຈະເປັນທົ່ງນາເນາະ. ທາງນັ້ນຈະເປັນທົ່ງນາກັບພູເຂົາ ທາງນີ້ເປັນທົ່ງນາເລີຍ ແລ້ວກໍຕໍ່ໄປຫັ້ນກໍຈະມີແມ່ນ້ຳ ພີ່ນ້ອງເອີຍ. ອຸດົມສົມບູນອີ່ຫຼີບ້ານນີ້ເນາະ. ເທີ.